ເລື່ອງຜີໂພງແປງຮ່າງເປັນຜົວນາງສອນ. ສະບາຍດີ, ພົບກັບສີພູດຜີລາວເທິງ. ຖ້າທຸກຄົນພ້ອມແລ້ວ ກໍມາຟັງເລື່ອງຫຼອນໆກ່ອນນອນກັນດີກວ່າ. ເລື່ອງນີ້ເປັນເລື່ອງເລົ່າຕໍ່ໆກັນມາ. ມີໝູ່ບ້ານນ້ອຍໆກາງປ່າເຂົາ ແລະ ມີຄອບຄົວໜຶ່ງ ສາມຄົນພໍ່ແມ່ລູກ. ຜົວຊື່ທ້າວປອງ ແລະ ແມ່ຊື່ນາງສອນ ແລະ ລູກຊາຍຊື່ທ້າວກອງຄຳ. ຄອບຄົວນີ້ກໍບໍ່ໄດ້ລ່ຳລວຍຫຍັງ, ຫາເຊົ້າກິນຄ່ຳ. ອາຊີບຂອງພວກເຂົານັ້ນກໍຄືເຮັດໄຮ່ເຮັດສວນ. ພໍຂຶ້ນຈາກດຳນາກິນເຂົ້າແລງແລ້ວ, ຜູ້ເປັນຜົວກໍເອີ່ຍເວົ້າກັບຜູ້ເປັນເມຍວ່າ ຂ້ອຍຊິໄປຍິງຂຽດເດີມື້ແລງ. ຜູ້ເປັນເມຍກໍຕອບໄປວ່າ ໄປກໍໄປ, ຂ້ອຍກັບລູກຊິນອນຖ້າຢູ່ຖຽງນາເດີ. ສະໄໝນັ້ນຍັງບໍ່ມີໄຟສາຍ, ມີແຕ່ກະບອງໃນການເປັນເຊື້ອໄຟ. ພໍກິນເຂົ້າແລ້ວ, ຜູ້ເປັນຜົວກໍໄດ້ເອົາຂອງຂັດແອວ ແລະ ກະບອງຍ່າງລົງທົ່ງໄປ. ພໍລາວຍິງຂຽດໄດ້ສັກພັກ, ກະບອງຂອງລາວກໍເລີຍໝົດ ແລະ ດັບໄປ. ລາວເລີຍເງີຍໜ້າຂຶ້ນ. ລາວງວກໜ້າງວກຫຼັງກໍໄປເຫັນແສງໄຟຢູ່ໃກ້ໆ, ລາວຈຶ່ງຍ່າງເຂົ້າໄປຫາແສງໄຟນັ້ນ. ພໍເຂົ້າໄປໃກ້ໆ, ລາວກໍເອີ່ຍຖາມໃສ່ວ່າ ເຮີ້ຍ, ຂໍຕໍ່ໄຟແດ່. ພໍແສງນັ້ນໄດ້ເງີຍໜ້າຂຶ້ນມາ, ກໍເຮັດໃຫ້ທ້າວປອງຕ້ອງຕົກໃຈສຸດຂີດ, ເພາະສິ່ງທີ່ຢູ່ຕົງໜ້າຂອງລາວນັ້ນ ຄືຜີໂພງນັ້ນເອງ. ລັກຂະນະຜີໂພງນັ້ນມີແສງອອກຈາກດັງ ແລະ ໜ້າຕາຂອງລາວນັ້ນແຕກລາຍມີແສງໄຟທົ່ວໃບໜ້າຂອງຜີໂພງ. ພໍລາວຕັ້ງສະຕິໄດ້ແລ້ວກໍແລ່ນ, ຜີໂພງນັ້ນກໍໄລ່ທ້າວປອງແບບບໍ່ປ່ອຍໃຫ້ລາວລອດເລີຍ. ທ້າວປອງໄດ້ແລ່ນຂຶ້ນຕົ້ນບັກກອກ. ພໍຜີໂພງຮູ້ແນວນັ້ນກໍຍ່າງອ້ອມຕົ້ນບັກກອກ ແລ້ວເວົ້າອອກວ່າ ຖາມກົກກອກກະບໍ່ຫຼົ່ນ. ເວົ້າແບບນີ້ຢູ່ສາມເທື່ອ ແລ້ວຜີໂພງກໍຍ່າງອອກໄປ ແລະ ຫາຍໄປໃນຄວາມມືດ. ພໍທ້າວປອງຄິດວ່າຜີໂພງຄືຊິໄປແລ້ວ ລະຈຶ່ງໄດ້ລົງຈາກຕົ້ນບັກກອກ ແລະ ແລ່ນກັບໄປຖຽງນາ. ພໍລາວແລ່ນມາຮອດຖຽງນາແລ້ວ ກໍເອີ້ນເມຍໃຫ້ຢ່ອນຄັນໄດລົງມາ. ພໍເມຍລາວໄດ້ຍິນກໍຢ່ອນຄັນໄດລົງ. ຜົວລາວກໍຍ່າງຂຶ້ນມາ, ແຕ່ເມຍຂອງລາວກັບເຫັນວ່າມີຜູ້ຊາຍອີກຄົນຍ່າງຂຶ້ນມານຳ. ເມຍທ້າວປອງຈຶ່ງເອີ້ນຖາມຂຶ້ນວ່າ ແມ່ນໃຜມານຳເຈົ້ານະ? ຜູ້ເປັນຜົວກະຫັນຫຼັງມາເບິ່ງກໍບໍ່ເຫັນຫຍັງ, ຈຶ່ງຕອບເມຍໄປວ່າ ຂ້ອຍມາຄົນດຽວ, ບໍ່ເຫັນຊິມີໃຜເດລະ. ເມຍກໍເລີຍບໍ່ສົນໃຈ ແລະ ໄດ້ເຂົ້າໄປນອນຕໍ່. ພໍຫຼຽວເບິ່ງຜົວກໍເຫັນລາວມີໝູ່ຢູ່ນຳ ກຳລັງຈີ່ຂຽດກິນນຳກັນຢູ່. ລາວກໍງົງວ່າເປັນຫຍັງຜົວຈັ່ງຕົວະລາວວ່າຢູ່ຄົນດຽວ, ແຕ່ລາວກະບໍ່ສົນໃຈ ແລະ ນອນຫຼັບໄປ. ພໍຕື່ນເຊົ້າມາ ທ້າວປອງກໍນອນເປັນໄຂ້ບໍ່ສະບາຍຂຶ້ນມາ. ນາງສອນຈຶ່ງຈັດແຈງແນວກິນໃຫ້ຜົວ ແລະ ຕົວເອງກໍໄດ້ລົງໄປເຮັດວຽກ. ພໍຕອນທ່ຽງກໍເຫັນຜົວຍັງນອນຢູ່, ຂອງກິນກະຍັງຢູ່ຄືເກົ່າ. ພໍຖາມຜົວວ່າ ເຈົ້າບໍ່ຫິວເຂົ້າບໍ? ທ້າວປອງກໍຕອບສັ້ນໆວ່າ ບໍ່. ພໍນາງສອນໄດ້ຍິນແນວນັ້ນ ກໍບໍ່ໄດ້ສົນໃຈຫຍັງ, ກິນເຂົ້າແລ້ວກໍລົງເຮັດວຽກຕໍ່. ພໍນາງສອນຂຶ້ນແຕ່ດຳນາ ກໍມາເບິ່ງຜົວ ກໍເຫັນວ່າຜົວຍັງນອນຢູ່. ພໍນາງສອນເຮັດຫຍັງແລ້ວກໍເຂົ້ານອນ ແລະ ໃນຄືນນັ້ນ ຜູ້ຊາຍທີ່ເຫັນຄືນວານນີ້ກໍປາກົດຂຶ້ນມາຂ້າງຂີ້ຕະໄຟ ແລະ ຮ່າງນັ້ນກໍຄ້າຍຄືຜົວຂອງໂຕເອງ. ແລະ ລ່າງນັ້ນກໍຍ່າງມາຫັກແຂນຂາຂອງຜົວນາງສອນເອົາໄປຈີ່ກິນ ແລະ ເວົ້າກັບນາງສອນວ່າ ຖ້າມຶງບໍ່ຢາກຕາຍຄືຜົວມຶງ ກະນອນຢູ່ຊື່ໆ. ນາງສອນທີ່ນອນຢູ່ແບບນັ້ນກໍຢ້ານສຸດຂີດ ຈົນນອນແຂງໝົດຄືນ ໂດຍທີ່ລູກຂອງລາວນອນແບບສະຫຼົບສະໄຫຼບໍ່ຮູ້ຫຍັງເລີຍ. ລ່າງຜີໂພງນັ້ນກໍນັ່ງຈີ່ກິນຜົວນາງສອນຢ່າງແຊບນົວ, ກິນຈົນໝົດທັງລ່າງໃນເວລາຄືນດຽວ ແລະ ຜີໂພງກໍສວມລ່າງເປັນຜົວນາງສອນແທນ. ນາງສອນຢູ່ຢ່າງຫວາດລະແວງ ແລະ ອອກໄປໃສບໍ່ໄດ້ ເພາະຜີໂພງບໍ່ໃຫ້ອອກໄປໃສ. ແຕ່ເພາະຄວາມໂຊກດີ ຫຼື ອີ່ຫຍັງກະບໍ່ຮູ້, ໃນຂະນະທີ່ຜີໂພງນັ້ນກຳລັງກິນເຂົ້າຢ່າງເມົາມັນ ກໍໄດ້ແຄ້ນເຂົ້າຂຶ້ນມາ, ຈຶ່ງເຮັດໃຫ້ນາງສອນໄດ້ໄປຕັກນ້ຳມາໃຫ້ຜີໂພງກິນ, ເພາະໃນຂະນະນັ້ນນ້ຳໄດ້ໝົດລົງແລ້ວ. ລາວຈຶ່ງບອກໃຫ້ລູກນັ່ງຖ້າຢູ່ຖຽງ ແລະ ບອກໃຫ້ລູກຊາຍລາວຢູ່ແບບງຽບໆ. ລູກຊາຍຂອງລາວກະເຮັດຕາມ ແລະ ນາງສອນກະໃຊ້ໂອກາດນີ້ເພື່ອເຂົ້າໄປໃນໝູ່ບ້ານ ເພື່ອຂໍຄວາມຊ່ວຍເຫຼືອຈາກຊາວບ້ານ. ພໍນາງສອນໄປຮອດໝູ່ບ້ານກໍເລົ່າທຸກຢ່າງໃຫ້ທຸກຄົນຟັງ, ແຕ່ທຸກຄົນກໍບໍ່ເຊື່ອນາງສອນປານໃດ. ນາງສອນຈຶ່ງເວົ້າວ່າ ຖ້າເອົາເຫຼົ້າຂາວໃຫ້ຜີໂພງກິນ ມັນກໍຈະກາຍຮ່າງເກົ່າຂອງມັນ ແລະ ທຸກຄົນກໍໄດ້ວາງແຜນກັນດ້ວຍການໃຫ້ຜີໂພງໃນນັ້ນ ໃຫ້ມີຜູ້ໜຶ່ງໃນນັ້ນເປັນຄົນເຂົ້າໄປຫາຜີໂພງ ເພື່ອພິສູດວ່າລາວແມ່ນຜີໂພງຢ່າງທີ່ນາງສອນເວົ້າແທ້ບໍ່. ພໍໄດ້ຕົກລົງກັນຮຽບຮ້ອຍແລ້ວ ກໍໄດ້ເຮັດຕາມແຜນທີ່ຕົກລົງກັນ. ຜູ້ທີ່ຊິໄປຫາຜີໂພງນີ້ ຂ້ອຍໃຫ້ຊື່ສົມມຸດວ່າຕານ້ອຍ. ພໍນາງສອນໄດ້ຕັກນ້ຳມາໃຫ້ຜີໂພງຢູ່ຖຽງນາ, ຜີໂພງກໍບໍ່ພໍໃຈທີ່ນາງສອນໄດ້ໄປດົນ, ແຕ່ຜີໂພງກຳລັງຊິຮ້າຍນາງສອນນັ້ນ ກໍມີສຽງຕານ້ອຍເອີ້ນຂຶ້ນວ່າ ເຮີ້ຍ ທ້າວປອງເອີຍ, ເຈົ້າກຳລັງເຮັດຫຍັງຢູ່? ພໍຜີໂພງໃນຮ່າງທ້າວປອງກໍເຊົາຮ້າຍນາງສອນ ແລະ ໄດ້ຕອບຕານ້ອຍໄປວ່າ ຂ້ອຍນັ່ງກິນເຂົ້າຢູ່. ແລ້ວຕານ້ອຍກໍໄດ້ຍ່າງເຂົ້າໄປໃກ້ໆຖຽງນານາງສອນ ແລະ ຕານ້ອຍກະຊວນທຸກຄົນລົມກັນ ແລະ ຕານ້ອຍກະເຮັດກະຕິເຢັນເຫຼົ້າໃສ່ແກ້ວ ແລະ ກະຍົກເທໃສ່ປາກກຶກບາດດຽວ, ແລ້ວຕານ້ອຍກະເຢັນໃຫ້ຜີໂພງໃນຮ່າງທ້າວປອງ. ພໍຜີໂພງເຫັນນ້ຳເຫຼົ້າໃນຈອກ ກໍລຶກລັບຄິດໃນໃຈວ່າຊິກິນໄດ້ບໍ່. ພໍຕານ້ອຍເຫັນທ້າວປອງຈ້ອງນ້ຳເຫຼົ້າໃນຈອກ, ຕານ້ອຍກໍເລີຍຈັບຈອກເຫຼົ້າກອກໃສ່ປາກຜີໂພງ ແລະ ເວົ້າວ່າ ຂອງແຊບເດ້ນີ້, ຊິຄິດຍາກເຮັດຫຍັງ ສ່ຳກິນເຫຼົ້າ. ພໍນ້ຳເຫຼົ້າເຂົ້າປາກຜີໂພງກໍບໍ່ມີອີ່ຫຍັງເກີດຂຶ້ນ. ຜີໂພງກໍຊົດເຫຼົ້າຢ່າງເມົາມັນກັບຕານ້ອຍ. ພໍກິນໄດ້ສັກພັກ, ອາການຜີໂພງກະເລີ່ມອອກລິດ, ແຕ່ຜີໂພງບໍ່ຮູ້ໂຕເລີຍວ່າ ລີ້ນຂອງໂຕເອງນັ້ນຍາວອອກມາເລື້ອຍໆ ຈົນຮອດພື້ນ, ແຕ່ຜີໂພງກໍບໍ່ຮູ້ໂຕ ເພາະວ່າເມົາແຮງ. ພໍຕານ້ອຍເຫັນແນວນັ້ນ ຈຶ່ງຂໍຕົວກັບໄປທີ່ໝູ່ບ້ານ ເພື່ອແຈ້ງເລື່ອງນີ້ໃຫ້ຄົນໃນໝູ່ບ້ານຮັບຮູ້ ແລະ ໄດ້ຖິ້ມໃຫ້ນາງສອນກັບລູກໃຫ້ຢູ່ກັບຜີໂພງຕາມລຳພັງ. ຜີໂພງກໍນອນຫຼັບໄປດ້ວຍຄວາມເມົາ ແລະ ໃນຄືນນັ້ນເອງ ຊາວບ້ານກໍພາກັນມາແບບງຽບໆ ແລະ ສົ່ງສຽງເອີ້ນນາງສອນກັບລູກໃຫ້ລົງມາຈາກຖຽງນາ. ສ່ວນຜີໂພງທີ່ເມົາຢູ່ກໍບໍ່ຮູ້ໂຕຫຍັງ. ພໍນາງສອນ ແລະ ລູກໄດ້ຍ່ອງລົງມາ, ທຸກຄົນກໍໄດ້ວາງໄຟເພື່ອເຜົາຖຽງນາ ທີ່ຕອນນີ້ມີຜີໂພງນອນຢູ່ເທິງຖຽງ ແລະ ໃນທີ່ສຸດໄຟກະໄໝ້ຖຽງນາ ແລະ ຜີໂພງກໍໄດ້ຕາຍຢູ່ໃນກອງໄຟທີ່ລຸກໂຊນຢູ່ຕອນນີ້. ກໍຈົບກັນໄປແລ້ວ. ເປັນແນວໃດທຸກຄົນ? ຫຼອນຢູ່ບໍ່? ຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເລົ່າເລື່ອງຫຼອນໆໃຫ້ທຸກຄົນຟັງຕໍ່ໆໄປ. ຂອບໃຈ.